ະບາຍດີ, ມື້ນີ້ເຮົາຈະມາຕໍ່ໃນບົດທີ 4 ວ່າດ້ວຍລາຍໄດ້ຂອງລັດຖະບານ. ເຊິ່ງວ່າເນື້ອໃນຂອງບົດນີ້ນະ ຈະເວົ້າເຖິງ ໜຶ່ງ ລາຍໄດ້ທີ່ມາຈາກພາສີອາກອນ, ສອງ ລາຍໄດ້ ແລະ ລາຍຮັບທີ່ບໍ່ແມ່ນມາຈາກພາສີອາກອນ, ສາມ ລາຍໄດ້ຂອງລັດຖະບານ ແລະກະ ສີ່ ຄວາມຊ່ວຍເຫຼືອຈາກຕ່າງປະເທດ ຫຼືວ່າເງິນຊ່ວຍເຫຼືອ. ກ່ອນອື່ນເນາະ ເຮົາຕ້ອງເຂົ້າໃຈກ່ອນວ່າ ພາສີກັບຄຳວ່າອາກອນ ມັນແຍກອອກຈາກກັນ. ພາສີແມ່ນຈະເວົ້າເຖິງເລື່ອງການສິນຄ້າທີ່ກ່ຽວຂ້ອງກັບການສົ່ງອອກ ແລະ ນຳເຂົ້າ, ແມ່ນເວົ້າເລື່ອງກ່ຽວກັບການຄ້າ. ແຕ່ວ່າອາກອນເນາະ ແມ່ນອາກອນທີ່ເກັບກັບປະຊາຊົນພາຍໃນປະເທດຫຼາຍໆດ້ານເນາະ, ຕົວຢ່າງ ອາກອນລາຍໄດ້ເນາະ, ອາກອນກຳໄລຕ່າງໆ, ເຊິ່ງວ່າຈະເປັນເລື່ອງຂອງພາຍໃນເປັນຫຼັກ. ເຊິ່ງວ່າລາຍໄດ້ຂອງລັດຖະບານນັ້ນ ຈະແມ່ນມາຈາກລາຍໄດ້ຈາກພາສີ ແລະກະອາກອນຕ່າງໆ, ແລະກະລັດຖະບານຫັ້ນມີແນວໂນ້ມວ່າຈະຕ້ອງໃຊ້ຈ່າຍເພີ່ມຂຶ້ນທຸກໆປີ ແລະ ເນື່ອງຈາກວ່າມີພະນັກງານເພີ່ມຂຶ້ນ, ຈຳນວນພະນັກງານເພີ່ມຂຶ້ນ, ການບໍລິຫານວຽກງານຂອງລັດນັບມື້ນັບຂະຫຍາຍຕົວ, ສົ່ງຜົນໃຫ້ຈຳເປັນຕ້ອງມີການເກັບພາສີ ແລະອາກອນຈາກປະຊາຊົນຫຼາຍຂຶ້ນ. ເຊິ່ງວ່າຢູ່ໃນນັ້ນນະ ມັນຈະມີປະເດັນທີ່ໜ້າສົນໃຈຢູ່ສາມເລື່ອງຄື ລັດຖະບານຕ້ອງພິຈາລະນາວ່າລັດຖະບານຕ້ອງໃຊ້ຈ່າຍຫຼາຍໜ້ອຍເທົ່າໃດເນາະ ຈຶ່ງຈະເໝາະສົມ ແລະ ເປັນປະໂຫຍດຕໍ່ສັງຄົມໂດຍລວມ. ຍ້ອນວ່າລັດຖະບານຕ້ອງເຄື່ອນຍ້າຍຊັບພະຍາກອນຈາກເອກະຊົນ, ພາສີອາກອນນັ້ນແຫຼະ, ເພາະວ່າຕ້ອງດຶງເງິນຈາກພາກເອກະຊົນ, ພໍ່ແມ່ປະຊາຊົນຕ່າງໆ ມາໃຊ້ຈ່າຍ. ດັ່ງນັ້ນຕ້ອງມີການພິຈາລະນາວ່າພາສີ ແລະ ອາກອນແຕ່ລະປະເພດຄວນຈະຈັດເກັບເທົ່າໃດຈຶ່ງຈະເໝາະສົມ. ບັດນີ້ການທີ່ລັດຖະບານຈັດເກັບພາສີອາກອນຫຼາຍໜ້ອຍເທົ່າໃດນັ້ນນະ ຂຶ້ນຢູ່ກັບຄວາມສາມາດໃນການເສຍອາກອນຂອງປະຊາຊົນ. ເນື່ອງຈາກວ່າການເພີ່ມຂຶ້ນຂອງລາຍໄດ້ປະຊາຊົນໜ້ອຍ, ແຕ່ວ່າລັດຖະບານນະ ກໍບໍ່ສາມາດເກັບພາສີອາກອນເພີ່ມຂຶ້ນໄດ້, ເຊັ່ນວ່າອັດຕາການເພີ່ມຂຶ້ນຂອງລາຍໄດ້ເພີ່ມຂຶ້ນເທົ່າກັບ 1%, ແຕ່ວ່າອັດຕາການເພີ່ມຂຶ້ນຂອງການເກັບພາສີອາກອນເນາະ ເທົ່າກັບ 5% ເປັນຕົ້ນ. ແບບນີ້ກໍຈະເຮັດໃຫ້ປະຊາຊົນຫັ້ນເນາະ ມີລາຍໄດ້ທີ່ໃຊ້ຈ່າຍໄດ້ຈິງຫັ້ນໜ້ອຍລົງເນາະ. ແລ້ວກໍຍັງ ນອກນັ້ນຍັງຂຶ້ນຢູ່ກັບຄວາມສາມາດໃນການສ້າງລາຍໄດ້ຂອງປະຊາຊົນນຳ. ປະເທດທີ່ກຳລັງພັດທະນາເນາະ ຈະເກັບລາຍໄດ້ຈາກພາສີອາກອນໄດ້ໜ້ອຍກວ່າປະເທດທີ່ພັດທະນາແລ້ວ. ນອກນັ້ນຍັງຂຶ້ນຢູ່ກັບຄວາມສາມາດໃນການຈັດເກັບພາສີອາກອນຂອງລັດຖະບານດ້ວຍເນາະ, ຄືລັດຖະບານຕ້ອງມີລະບົບຈັດເກັບອາກອນທີ່ມີປະສິດທິພາບນະ ແລ້ວກໍຕ້ອງໄດ້ຮັບຄວາມຮ່ວມມືຈາກປະຊາຊົນ. ຕົວຢ່າງໃນອະດີດນະ ການເກັບຄ່າທາງ ເຊິ່ງວ່າໃຊ້ວິທີການໄປຈົດທະບຽນ ຫຼືວ່າໄປລົງທະບຽນ ແລ້ວກະຈ່າຍເງິນຈາກມືຂອງປະຊາຊົນໄປສູ່ຜູ້ທີ່ຮັບຈັດເກັບຄ່າທາງຫັ້ນນະ. ແຕ່ວ່າປັດຈຸບັນມັນມີເທັກໂນໂລຈີທີ່ມີປະສິດທິພາບຫຼາຍຂຶ້ນ, ເຮົາສາມາດຈ່າຍຄ່າທາງໄດ້ຜ່ານແອັບພລິເຄຊັນ ຈະເຮັດໃຫ້ລາຍໄດ້ທີ່ໄດ້ມາຈາກການເກັບຄ່າທາງຫັ້ນສູງຂຶ້ນ ເມື່ອທຽບກັບໃນອະດີດທີ່ຜ່ານມາ. ລາຍໄດ້ທີ່ມາຈາກພາສີອາກອນນະ, ລາຍໄດ້ທີ່ມາຈາກພາສີອາກອນນະ ຖ້າແບ່ງຕາມລັກສະນະຂອງການໃຊ້ຈ່າຍແລ້ວ ແບ່ງໄດ້ເປັນສອງຊະນິດຄື ອັນທີໜຶ່ງ ພາສີອາກອນໂດຍທົ່ວໄປ ໝາຍເຖິງພາສີອາກອນຕ່າງໆນະ ທີ່ລັດຈັດເກັບ ເຊິ່ງສາມາດເອົາໄປໃຊ້ໃນວຽກງານໃດກໍໄດ້. ອັນທີສອງ ພາສີອາກອນເພື່ອວັດຖຸປະສົງບາງຢ່າງ ໝາຍເຖິງລັດຈັດເກັບພາສີອາກອນເພື່ອວັດຖຸປະສົງໃດຢ່າງໃດຢ່າງໜຶ່ງເທົ່ານັ້ນນະ, ເຊັ່ນ ອາກອນປະກັນສັງຄົມນະ, ລາຍໄດ້ຈະຖືກນຳໄປໃຊ້ໃນວຽກງານປະກັນສັງຄົມຢ່າງດຽວນະ, ລັດຖະບານບໍ່ສາມາດເອົາໄປໃຊ້ໃນວຽກງານອື່ນໄດ້. ອາກອນປະກັນສັງຄົມນີ້ ໂຕນີ້ໄວ້ ໃຊ້ໃຫ້ກັບບັນດາຜູ້ທີ່ເສຍອາກອນເນາະ ປະກັນສັງຄົມເນາະ ໃນຍາມເຈັບປ່ວຍເນາະ ໃນຍາມເຂົ້າໂຮງໝໍຕ່າງໆເນາະ ຫຼືວ່າໃນຍາມກະສຽນເນາະ ບັນດາອາກອນເຫຼົ່ານີ້ກໍຈະຈ່າຍເປັນເງິນບຳນານໃຫ້ກັບຜູ້ທີ່ບຳນານແລ້ວ. ຫົວຂໍ້ທີສອງແມ່ນລາຍໄດ້ ແລະ ລາຍຮັບທີ່ບໍ່ແມ່ນພາສີອາກອນນະ ກໍຈະມີຢູ່ປະມານຫ້າຫົວຂໍ້ຍ່ອຍ. ລາຍໄດ້ຈາກການປະກອບທຸລະກິດຂອງລັດຖະບານ, ທີສອງແມ່ນການກໍ່ໜີ້ສາທາລະນະ, ອັນທີສາມແມ່ນລາຍໄດ້ຈາກການບໍລິຫານ, ອັນທີສີ່ ການບັງຄັບກູ້ຢືມຈາກປະຊາຊົນ, ອັນທີຫ້າແມ່ນລາຍໄດ້ຈາກການບໍລິຈາກ. ລາຍໄດ້ຈາກການປະກອບທຸລະກິດຂອງລັດຖະບານ, ລັດຖະບານສາມາດປະກອບທຸລະກິດໃນການຜະລິດສິນຄ້າ ແລະ ບໍລິການນະ ເຊິ່ງການຜະລິດສິນຄ້າ ແລະ ບໍລິການໃຫ້ປະຊາຊົນແບບສະໝັກໃຈ ບໍ່ໄດ້ບັງຄັບ. ເຮົາກໍຈະເຫັນນະວ່າມັນຈະມີຫຼາຍໆທຸລະກິດທີ່ລັດເຮັດທຸລະກິດນຳ, ຍົກຕົວຢ່າງ ທະນາຄານ, ໄຟຟ້າ, ນ້ຳປະປາ ເປັນຕົ້ນ. ລາຍໄດ້ຂອງທຸລະກິດຂອງລັດນະ ຈະຫຼາຍຫຼືຈະໜ້ອຍນະ ຂຶ້ນຢູ່ກັບລະບົບເສດຖະກິດນະ ເປັນສຳຄັນ. ຖ້າເປັນສັງຄົມນິຍົມນະ ລັດຖະບານຈະຜະລິດສິນຄ້າ ແລະ ບໍລິການຫຼາຍ ກໍມີຫຼາຍ ລາຍໄດ້ກໍຈະມີຫຼາຍ. ສ່ວນໃນທາງກົງກັນຂ້າມນະ ຖ້າເປັນແບບເສລີນິຍົມນະ ໝາຍຄວາມວ່າລັດຖະບານຈະບໍ່ເຂົ້າໄປເຮັດວຽກໃນບັນດາທຸລະກິດຕ່າງໆຫຼາຍນະ ປ່ອຍໃຫ້ເອກະຊົນມີສິດເສລີພາບໃນການຕັດສິນໃຈວ່າຈະຜະລິດສິນຄ້າຫຍັງນະ ລາຍໄດ້ຂອງລັດຖະບານຈາກທຸລະກິດກໍຈະໜ້ອຍນະ. ແຕ່ທີ່ກ່າວມາຫັ້ນບໍ່ໄດ້ໝາຍເຖິງວ່າຜົນກຳໄລເນາະ ໝາຍເຖິງລາຍໄດ້ຢ່າງດຽວເນາະ ເພາະວ່າການຈະໄດ້ກຳໄລ ຫຼືວ່າຂາດທຶນຂອງທຸລະກິດຂອງລັດຫັ້ນ ມັນຂຶ້ນຢູ່ກັບວິທີການບໍລິຫານເນາະ ການບໍລິຫານຈັດການຕົ້ນທຶນ ການວາງແຜນຍອດຂາຍ ແລະກະອື່ນໆມາກ່ຽວຂ້ອງນະ. ນະ ຊຶ່ງວ່າລັດຖະບານເຂົ້າໄປໃນເຮັດທຸລະກິດຕ່າງໆນັ້ນ ເພື່ອເຫດຜົນຕ່າງໆດັ່ງລຸ່ມນີ້ນະ. ໜຶ່ງ ເຫດຜົນທີ່ລັດຖະບານເຂົ້າໄປເຮັດທຸລະກິດນະ ກໍຍ້ອນວ່າເພື່ອຜະລິດສິນຄ້າ ແລະ ບໍລິການທີ່ຈຳເປັນນະ ຕໍ່ຄວາມເປັນຢູ່ຂອງປະຊາຊົນນະ ເຊັ່ນ ໂຄງລ່າງພື້ນຖານນະ. ແລ້ວກະອັນທີສອງມາ ເພື່ອເປັນການໃຫ້ສະຫວັດດີການແກ່ປະຊາຊົນເນາະ ໂດຍລັດຖະບານເປັນຜູ້ຜະລິດສິນຄ້າ ແລະ ບໍລິການບາງຢ່າງນະ ແລະ ຂາຍໃຫ້ກັບປະຊາຊົນໃນລາຄາທີ່ຕ່ຳນະ ເຊິ່ງລັດຖະບານອາດຈະເອົາກຳໄລນະ ແຕ່ວ່າເອົາກຳໄລໜ້ອຍນະ ເຊັ່ນ ການໃຫ້ບໍລິການລົດເມປະຈຳທາງ ຫຼືວ່າການສ້າງອາຄານສົງເຄາະ ໝາຍຄວາມວ່າສ້າງທີ່ຢູ່ອາໄສນະ ແຕ່ວ່າຂາຍໃຫ້ໃນລາຄາຖືກ. ຕໍ່ມາແມ່ນເພື່ອເປັນເຄື່ອງມືໃນການຫາລາຍໄດ້ຂອງລັດຖະບານນະ ອາດຈະຜູກຂາດການຜະລິດ ຫຼື ບໍລິການ ເພື່ອເປັນການຫາລາຍໄດ້ຂອງລັດຖະບານພຽງຜູ້ດຽວນະ ບໍ່ໃຫ້ປ່ອຍໃຫ້ເອກະຊົນເປັນຜູ້ເຮັດນະ ເຊັ່ນຕົວຢ່າງການຜູກຂາດໃນການຜະລິດ ຫຼື ຈຳໜ່າຍເຫຼົ້າ ຫຼືວ່າຢາສູບນະ ເຊິ່ງວ່າເປັນຂອງມົມເມົານະ ແລະ ປະຊາຊົນຕິດນະ ຖ້າປ່ອຍໃຫ້ເອກະຊົນນະ ສິນຄ້າພວກນີ້ມັນເປັນສິນຄ້າໃຊ້ບໍລິການແລ້ວມັນຕິດນະ ຫຼືວ່າມັນມີຄວາມຕ້ອງການຫຼາຍ ກໍຈະເຮັດໃຫ້ລາຍໄດ້ສ່ວນນີ້ຕົກໄປຢູ່ຂອງພາກເອກະຊົນ, ດັ່ງນັ້ນລັດຖະບານຈຶ່ງຕ້ອງເຂົ້າມາເຮັດການຜະລິດ ແລະ ບໍລິການເອງ. ອັນທີສອງເນາະ ລາຍຮັບຈາກການກູ້ຢືມ ຫຼືວ່າການສ້າງໜີ້ສາທາລະນະ. ລັດຖະບານອາດຕ້ອງຫາເງິນມາໃຊ້ຈ່າຍໃນແຕ່ລະປີຈາກການກູ້ຢືມເງິນປະຊາຊົນ ຫຼືວ່າຈາກການກູ້ຢືມເງິນຈາກຕ່າງປະເທດ. ການກູ້ຢືມເງິນ ຫຼື ການສ້າງໜີ້ສາທາລະນະນະ ແມ່ນລັກສະນະໃຊ້ຈ່າຍກ່ອນແລ້ວເກັບພາສີຕາມຫຼັງນະ ຄືກັບການໃຊ້ບໍລິການພຣີເພດຂອງໂທລະສັບມືຖືນັ້ນແຫຼະເນາະ. ໝາຍຄວາມວ່າຈ່າຍກ່ອນ ແລ້ວຄ່ອຍຈັ່ງໄດ້ໃຊ້ນຳຫຼັງ. ດັ່ງນັ້ນການສ້າງໜີ້ສາທາລະນະ ມີເລື່ອງຕ່າງໆຕ້ອງພິຈາລະນານະ ວ່າຈະສ້າງຫຼາຍໜ້ອຍເທົ່າໃດ, ຈະໃສ່ໃນເລື່ອງໃດ, ຕ້ອງພິຈາລະນາເລື່ອງພວກນີ້ກ່ອນ. ອັນທີໜຶ່ງ ລັດຖະບານກູ້ຢືມເງິນນະ ເພື່ອໄປໃຊ້ຈ່າຍໃນດ້ານໃດ ແລະ ສາມາດໃຊ້ຈ່າຍເງິນທີ່ກູ້ຢືມໄດ້ຢ່າງມີປະສິດທິພາບຫຼືບໍ່. ອັນນີ້ຕ້ອງເປັນເລື່ອງທີ່ຕ້ອງພິຈາລະນາກ່ອນ. ຕໍ່ມາລັດຖະບານ ອັນທີສອງເນາະ ລັດຖະບານຕ້ອງພິຈາລະນາການກູ້ຢືມແຕ່ລະຄັ້ງນະ ມີຄວາມເໝາະສົມ ຫຼື ສອດຄ່ອງກັບພາວະເສດຖະກິດຫຼືບໍ່. ເພ ພາະວ່າຖ້າສົມມຸດວ່າພາວະເສດຖະກິດຢູ່ໃນພາວະຕົກຕ່ຳ ແລ້ວເຮົາຕ້ອງມາພິຈາລະນາຕື່ມວ່າເຮົາຈະໃຊ້ຈ່າຍໜີ້ຄືນແນວໃດ. ຕໍ່ມາລັດຖະບານຕ້ອງພິຈາລະນາວ່າການກູ້ຢືມນັ້ນກູ້ຢືມຈາກໃຜ ແລະ ຈະມີຜົນຕໍ່ກັບພາວະເສດຖະກິດແນວໃດ ຫຼື ມີຜົນຕໍ່ການຊຳລະເງິນກູ້ແນວໃດນະ, ໃຜຈະເປັນຜູ້ຮັບຜິດຊອບໃນການຊຳລະໜີ້. ອັນນີ້ແມ່ນເລື່ອງທີ່ສຳຄັນໃນການພິຈາລະນາການສ້າງໜີ້ສາທາລະນະ. ອັນຕໍ່ມາເນາະ ແມ່ນລາຍໄດ້ຈາກການບໍລິຫານງານ. ຕົວນີ້ແມ່ນລາຍໄດ້ອີກປະເພດໜຶ່ງທີ່ລັດຖະບານສາມາດສ້າງຂຶ້ນນະ, ໂດຍສະເພາະແມ່ນການເກັບຄ່າທຳນຽມຕ່າງໆນະ, ຄ່າໃບອະນຸຍາດສຳປະທານ, ຄ່າປັບໃໝຕ່າງໆນະ, ເຊັ່ນຕົວຢ່າງປັບໃໝການຈອດລົດ, ປັບໃໝບໍ່ຕໍ່ໃບອະນຸຍາດນະ, ເຊັ່ນວ່າຄົບກຳນົດມື້ຕໍ່ໃບອະນຸຍາດ ແຕ່ວ່າບໍ່ຕໍ່ນະ ກໍຈະຖືກປັບໃໝນະ. ຄ່າທຳນຽມຕ່າງໆນະ, ຕົວຢ່າງເຮົາໄປໃຊ້ບໍລິການຕ່າງໆ ເຮົາກໍຈະມີຄ່າທຳນຽມນະ, ຕົວຢ່າງເຮັດປຶ້ມພາສປອດ ມັນກໍຈະມີຄ່າທຳນຽມປຶ້ມເຮັດພາສປອດ, ຄ່າລ່ວງເວລາ ອີ່ຫຍັງຕ່າງໆ. ອັນນີ້ແມ່ນລາຍໄດ້ຈາກການບໍລິຫານຂອງລັດຖະບານ. ຕໍ່ມາແມ່ນການບັງຄັບກູ້ຢືມຈາກປະຊາຊົນນະ, ບາງເທື່ອເນາະ ເນື່ອງຈາກວ່າລັດຖະບານບໍ່ມີເງິນນະ ໃນບາງກໍລະນີເນາະ ເຊັ່ນໃນພາວະສົງຄາມນະ ລັດຖະບານບໍ່ມີເງິນຈ່າຍພະນັກງານທະຫານເນາະ ໃນການຄຸ້ມຄອງປະເທດ ປ້ອງກັນປະເທດ. ລັດຖະບານກໍຈຳເປັນຕ້ອງກູ້ຢືມນະ ແບບບັງຄັບນະ ໂດຍຈ່າຍເງິນສົດເປັນສ່ວນໜຶ່ງເນາະ ຈ່າຍພັນທະບັດເປັນສ່ວນໜຶ່ງນະ ຫຼືວ່າໂຄງການສ້າງພື້ນຖານໂຄງລ່າງຕ່າງໆ ໂດຍສະເພາະແມ່ນຖະໜົນອີ່ຫຍັງຕ່າງໆນະ ລັດຖະບານບໍ່ມີເງິນຈ່າຍເປັນເງິນສົດ ລັດຖະບານກະຈ່າຍພັນທະບັດແທນເງິນສົດໃຫ້ກັບບັນດາຜູ້ຮັບເໝົາກໍ່ສ້າງ ແລ້ວກະຄ່ອຍທະຍອຍຈ່າຍໄປໃນອະນາຄົດເນາະ ໂດຍບວກກັບອັດຕາດອກເບ້ຍເຂົ້າໄປພ້ອມ. ອັນຕໍ່ມາແມ່ນລາຍໄດ້ຈາກການບໍລິຈາກນະ, ລັດອາດຈະມີລາຍໄດ້ຈາກການບໍລິຈາກຂອງເອກະຊົນນະ ຫຼືວ່າຈາກລັດຖະບານຕ່າງປະເທດ. ລາຍໄດ້ດັ່ງກ່າວເນາະ ເປັນລາຍໄດ້ທີ່ໄດ້ຮັບມາໂດຍສະໝັກໃຈເນາະ ເຊັ່ນເງິນບໍລິຈາກສ້າງໂຮງຮຽນ, ໂຮງໝໍ, ສຸກສາລາຕ່າງໆນະ, ອັນນີ້ແມ່ນລາຍໄດ້ຈາກການບໍລິຈາກ ຊຶ່ງວ່າບໍ່ໄດ້ມີການບັງຄັບເນາະ ແຕ່ວ່າເປັນການໃຫ້ໂດຍສະໝັກໃຈຂອງປະຊາຊົນເນາະ ຫຼືວ່າບໍລິສັດ ຫຼືວ່າອົງການສາກົນຕ່າງໆ ຫຼືວ່າລັດຖະບານຂອງປະເທດຕ່າງໆພ້ອມ. ເຮົາມາເບິ່ງລາຍໄດ້ຂອງລັດຖະບານ ສປປ ລາວ. ຕົວຢ່າງ ອັນນີ້ແມ່ນໃນຕາຕະລາງ ຕົວນີ້ນະ ແມ່ນແຜນລາຍຮັບງົບປະມານຂອງລັດປະຈຳປີ 2019 ລາຍຮັບທັງໝົດນະ ເຮົາຈະເຫັນວ່າມີບັນດາລາຍຮັບຕ່າງໆນະ ລາຍຮັບພາຍໃນເນາະ ໃນຕາລາງນີ້ນະ ຊຶ່ງວ່າຈະໄດ້ມາຈາກອາກອນນະ ທັງໝົດປະມານ 7,511 ຕື້ນະ ກີບ. ສ່ວນລາຍຮັບຈາກພາສີນະ ປະມານ 7,520 ຕື້ກີບນະ ຊຶ່ງວ່າຫຼາຍກວ່າລາຍຮັບຈາກອາກອນ ກໍສະແດງວ່າເຮົາມີການນຳເຂົ້າສິນຄ້ານະ ແລະກະບໍລິການນະ ຄ່ອນຂ້າງຫຼາຍນະ ເມື່ອທຽບໃສ່ກັບລາຍຮັບທີ່ໄດ້ມາຈາກອາກອນນະ ເພາະວ່າພາສີນີ້ເປັນເລື່ອງຂອງການສົ່ງອອກສິນຄ້ານະ ແລະກະການນຳເຂົ້າສິນຄ້າຕ່າງໆ. ອັນນີ້ລາຍຮັບຈາກວິສາຫະກິດ ແລະການປະກັນໄພນະ ປະມານ 2,000 ກວ່າຕື້ນະ. ລາຍຮັບຄຸ້ມຄອງຊັບສິນຂອງລັດນະ ປະມານ 1,800 ກວ່າຕື້ນະ ແລະກະລາຍຮັບອື່ນໆນະ. ລາຍຮັບຈາກການຊ່ວຍເຫຼືອລ້າເນາະ ຢູ່ໃນນີ້ນະ ຊ່ວຍເຫຼືອລ້າກໍຈະຕົກຢູ່ປະມານ 580 ຕື້ນະ ແລ້ວກະຊ່ວຍເຫຼືອລ້າທີ່ເປັນໂຄງການຂອງກະຊວງນະ ປະມານ 1,200 ກວ່າຕື້ນະ ຄ່ອນຂ້າງຍັງຫຼາຍຢູ່ເນາະ. ເຮົາຍັງໄດ້ຮັບການຊ່ວຍເຫຼືອຈາກປະເທດອ້ອມຂ້າງ ຫຼືວ່າປະເທດເພື່ອນບ້ານ ຫຼືວ່າຈາກສາກົນຄ່ອນຂ້າງຫຼາຍຢູ່ ໃນເລື່ອງຂອງການຊ່ວຍເຫຼືອລ້າ. ຮູບຕໍ່ມານະ ແມ່ນລາຍຮັບທັງໝົດ ຕັ້ງແຕ່ປີ 2011 ເນາະ ມາຮອດ 2016 ຕາມປີງົບປະມານນະ ງົບປະມານຂອງເຮົາຈະແມ່ນ 2015 ຫາ 2016 ນະ ເປັນແບບບໍ່ແມ່ນຕາມປີປະຕິທິນຫັ້ນນະ ແຕ່ວ່າເປັນຕາມປີແຜນງົບປະມານນະ. ເຊິ່ງວ່າໂຕແທ່ງສີຟ້ານີ້ນະ ຈະເປັນລາຍຮັບຈາກພາສີອາກອນນະ, ໂຕສີມ່ວງນະ ຈະແມ່ນລາຍຮັບທີ່ບໍ່ແມ່ນພາສີອາກອນ ແລ້ວກະໂຕສີຟ້າອ່ອນນະ ຈາກການຊ່ວຍເຫຼືອລ້າ ແລະ ໂຕສີແດງນີ້ແມ່ນຍອດລາຍຮັບທັງໝົດ. ກໍຈະເຫັນວ່າແນວໂນ້ມມັນເພີ່ມຂຶ້ນນະ ແຕ່ວ່າມາຫຼຸດລົງໃນຊ່ວງປີ 2015 ຫາ 2016 ນະ. ແລະ ຈະສັງເກດເຫັນວ່າຢູ່ໃນລາຍຮັບຈາກການຊ່ວຍເຫຼືອລ້າຫັ້ນຫຼຸດລົງຫຼາຍໃນຊ່ວງປີ 2015-16. ບາດນີ້ມາແບ່ງນະ ລາຍຮັບນະ ຈາກພາສີອາກອນນະ, ສະເພາະລາຍຮັບຈາກພາສີອາກອນ ມັນຈະມີພາສີອາກອນກຳໄລນະ ເປັນສີແດງນະ, ອາກອນລາຍໄດ້ນະ, ອາກອນມູນຄ່າເພີ່ມນະ ໂຕສີມ່ວງໂຕນີ້ນີ້ເນາະ ແທ່ງນີ້ຄ່ອນຂ້າງໃຫຍ່ເນາະ ເນື່ອງຈາກວ່າເຮົາເລີ່ມມີການເກັບອາກອນມູນຄ່າເພີ່ມນະ ໃນສິນຄ້າຕ່າງໆຫຼາຍຂຶ້ນ. ອາກອນຊົມໃຊ້ນະ ພາສີຂາເຂົ້ານະ, ພາສີຂາເຂົ້າກໍຈະເຫັນວ່າມັນມີແນວໂນ້ມເພີ່ມຂຶ້ນເນາະ, ໂຕສີສົ້ມນີ້ເຫັນບໍ່ ມີການຂະຫຍາຍຕົວ ສະແດງວ່າເຮົາມີການນຳເຂົ້າສິນຄ້າຈາກປະເທດເພື່ອນບ້ານຄ່ອນຂ້າງຫຼາຍຂຶ້ນ. ຄ່າທຳນຽມຕ່າງໆ ແລ້ວກະຄ່າທຳນຽມພາກຫຼວງຊັບພະຍາກອນ, ໂຕນີ້ແມ່ນເວລາເຮົາຂຸດຄົ້ນນະ ສິນຄ້າທີ່ເອົາມາຈາກຊັບພະຍາກອນທຳມະຊາດຫັ້ນ ພວກນີ້ຕ້ອງໄດ້ເສຍຄ່າພາກຫຼວງນະ. ຕໍ່ມາແມ່ນຄ່າພາກຫຼວງໄຟຟ້ານະ ກະມີແນວໂນ້ມຂະຫຍາຍຕົວຂຶ້ນນະ ເນື່ອງຈາກວ່າເຮົາເລີ່ມມີການຜະລິດເຂື່ອນຕ່າງໆຫຼາຍຂຶ້ນນະ ແລະ ສາມາດຜະລິດພະລັງງານໄຟຟ້າໄດ້ຫຼາຍຂຶ້ນ. ຕໍ່ມາເນາະ ການຈັດຕັ້ງປະຕິບັດລາຍຮັບພາສີຂາເຂົ້າເນາະ, ເຮົາຈະເຫັນວ່າພາສີຂາເຂົ້າເນາະ ມີແນວໂນ້ມເພີ່ມຂຶ້ນນະ, ມີແຕ່ບາງປີຫຼຸດລົງນະ, ຄືຕົວຢ່າງໃນຊ່ວງ 2014-2015 ເນາະ ຫຼືວ່າບໍ່ແມ່ນຫຼຸດລົງເນາະ ຂໍໂທດນະ, ມີເພີ່ມຂຶ້ນນະ ແຕ່ວ່າເພີ່ມຂຶ້ນໃນອັດຕາທີ່ຫຼຸດລົງນະ. ແລ້ວກໍຈະເຫັນວ່າມັນສູງຂຶ້ນຫຼາຍໃນຊ່ວງປີ 2015-2016 ສະແດງເຫັນວ່າເຮົາໄດ້ເອື່ອຍອີງສິນຄ້ານະ ຂາເຂົ້າຈາກປະເທດອື່ນຄ່ອນຂ້າງນັບມື້ນັບມື້ນັບສູງຂຶ້ນ. ບາດນີ້ມາເບິ່ງນະ ການເກັບລາຍຮັບນະ ທີ່ບໍ່ແມ່ນພາສີອາກອນນະ ຕັ້ງແຕ່ປີ 2011 ຫາ 2016 ນະ. ລາຍຮັບທີ່ບໍ່ແມ່ນພາສີອາກອນຈະມີລາຍຮັບອີ່ຫຍັງແດ່ເນາະ? ທີໜຶ່ງ ລາຍຮັບວິຊາການນະ ສີແດງເນາະ, ເງິນປັນຜົນ ເງິນປັນຜົນໂຕນີ້ແມ່ນມາຈາກການລົງທຶນໃນລັດວິສາຫະກິດ, ອັດຕາດອກເບ້ຍຕ່າງໆເນາະ, ຄ່າບິນຜ່ານເນາະ, ອັນນີ້ແມ່ນຍົນຕ່າງໆທີ່ບິນຜ່ານປະເທດນະ, ເຮົາກໍຈະໄດ້ເກັບຄ່າບິນຜ່ານນະ, ແລ້ວກະອື່ນໆນະ, ອື່ນໆຕອນຊ່ວງປີ 2011 ຫາ 2015 ຫັ້ນໜ້ອຍນະ, ແຕ່ວ່າຈະມາຫຼາຍຢູ່ໃນຊ່ວງ 2015-2016 ເນື່ອງຈາກວ່າລັດຖະບານຫັ້ນມີໂຄງການຫັນຊັບສິນເປັນທຶນ. ຕໍ່ມາແມ່ນຄວາມຊ່ວຍເຫຼືອຈາກຕ່າງປະເທດນະ, ລາຍໄດ້ຂອງລັດຖະບານນະ ນອກຈາກຈະໄດ້ມາຈາກການຈັດເກັບພາສີອາກອນນະ ແລະກະລາຍໄດ້ອື່ນແລ້ວ ຍັງມາໄດ້ມາຈາກຄວາມຊ່ວຍເຫຼືອຈາກຕ່າງປະເທດ ຫຼືວ່າເງິນບໍລິຈາກປະຊາຊົນໃນບາງປະເທດເນາະ, ຈະຕ້ອງເພິ່ງພາຄວາມຊ່ວຍເຫຼືອຈາກຕ່າງປະເທດຫຼາຍນະ. ເຊັ່ນ ກໍລະນີເຮົາເຫັນ ເຮົາຈະເຫັນຕິດຢູ່ຕາມປ້າຍລົດເມຫັ້ນເນາະ ແມ່ນການຊ່ວຍເຫຼືອຈາກປະຊາຊົນຂອງປະເທດຍີ່ປຸ່ນນະ, ອັນນີ້ແມ່ນລົດເມສີຂຽວທີ່ເຮົາເຫັນຫັ້ນນະ, ຫຼືວ່າເງິນບໍລິຈາກຕ່າງໆ ກໍລະນີເກີດໄພພິບັດຕ່າງໆນະ, ເຮົາກໍຈະເຫັນວ່າປະເທດຕ່າງໆໃຫ້ຄວາມຊ່ວຍເຫຼືອນະ ປະເທດເຮົາຫຼາຍນະ, ບໍ່ວ່າຈະເປັນເກົາຫຼີ, ຍີ່ປຸ່ນນະ, ແລ້ວກໍໄປມອບນະ ໃຫ້ປະທານປະເທດ ຫຼືວ່ານາຍົກລັດຖະມົນຕີເປັນຜູ້ຮັບມອບ. ຊຶ່ງວ່າມາເບິ່ງນະ ຊຶ່ງວ່າມາເບິ່ງຕັ້ງແຕ່ປີ 2011-12 ເນາະ ມາຫາ 2015-16 ນະ ກໍຈະເຫັນວ່ານະ ມັນມີແນວໂນ້ມເພີ່ມຂຶ້ນເນາະ ຕາມມູນຄ່າຫັ້ນນະ, ແຕ່ວ່າສັດສ່ວນທຽບໃສ່ກັບ GDP ຫັ້ນມັນຫຼຸດລົງນະ ເນື່ອງຈາກວ່າ GDP ມີການຂະຫຍາຍຕົວຫຼາຍນະ ແລ້ວກໍປີ 2015-16 ຫັ້ນນະ ກໍມີເງິນເຂົ້າມາຊ່ວຍເຫຼືອໜ້ອຍລົງນະ ເນື່ອງຈາກວ່າເຫັນວ່ານະ ເສດຖະກິດຂອງລາວມີການຂະຫຍາຍຕົວດີ ຫຼາຍໆປະເທດກໍຍັງບໍ່ໃຫ້ຄວາມຊ່ວຍເຫຼືອນະ ແຕ່ວ່າມາຕົກປີ ຊ່ວງປີ 2018 ນີ້ ເຮົາຈະເຫັນຍອດຕົວນີ້ຂຶ້ນມາຫຼາຍ. ນ້ອງນັກສຶກສາລອງໄປຊອກຫາເບິ່ງນະວ່າ ຕົວເລກການຊ່ວຍເຫຼືອລ້າຈາກຕ່າງປະເທດນັ້ນເປັນເທົ່າໃດຂອງ GDP ໃນຊ່ວງປີ 2018 ເນື່ອງຈາກວ່າເຮົາມີເຫດການນະ ເຂື່ອນແຕກນະ ກໍເລີຍເຮັດໃຫ້ມີເງິນຊ່ວຍເຫຼືອຈາກຕ່າງປະເທດຄ່ອນຂ້າງຫຼາຍໃນຊ່ວງນັ້ນນະ. ອັນນີ້ກໍຈົບນະ ບົດທີ 4 ນະ ມີແຕ່ຝາກຕິດຕາມນະ ຫາຄວາມຮູ້ທາງດ້ານການເງິນໄດ້ນະ ໂດຍການນະ Subscribe ຊ່ອງ Ecofin Thinking ນະ ຕາມລິ້ງທາງລຸ່ມນີ້. ຂໍຂອບໃຈ.